ສະບາຍດີ. ຄລິບນີ້ກໍໄດ້ການສະໜັບສະໜູນຈາກເອື້ອຍຄົນງາມໃຈດີເພິ່ນເນາະ ທີ່ເພິ່ນຄອມເມັນມາວ່າ ຢາກເຫັນຄລິບວິດີໂອທີ່ວ່າເຮັດທອດຂາໄກ່ໃຫ້ເດັກນ້ອຍກິນເນາະ ແລ້ວເພິ່ນກໍໂອນນ້ຳໃຈມາໃຫ້ ເພື່ອໃຫ້ໄປຊື້ວັດຖຸດິບເນາະ ກໍຄືຂາໄກ່ເນາະ ມາເພື່ອເຮັດເປັນຄລິບເປັນຫຍັງໃຫ້ເພິ່ນໄດ້ເບິ່ງໄດ້ຊົມເນາະ. ແຕ່ກ່ອນອື່ນຈະໄປເບິ່ງໄປຊົມ ກໍຂໍຄົນລະໜຶ່ງໄລ ໜຶ່ງໃຈ ໜຶ່ງແຊ ເພື່ອເປັນກຳລັງໃຈໃຫ້ແດ່ເດີເນາະ. ຫຼັງຈາກນັ້ນເມຍກໍໄດ້ໄປຊື້ຂາໄກ່ມາ ພ້ອມກັບແປ້ງ ແລ້ວກໍອຸປະກອນຕ່າງໆເນາະ ວັດຖຸດິບເຮົາກໍພ້ອມເປັນທີ່ຮຽບຮ້ອຍ. ມື້ນີ້ກໍຊິເຮັດທອດຊຸບແປ້ງແຊບໆໜຶ່ງໄວ້ຖ້າເດັກນ້ອຍເນາະ. ດຽວນີ້ເຂົາເຈົ້າຍັງໄປໂຮງຮຽນ ຖ້າເລີກຮຽນຕອນສວຍມາໃຫ້ໄດ້ກິນເລີຍ. ຍອມຮັບເລີຍວ່າບໍ່ເຄີຍເຮັດເມນູນີ້ຈັກເທື່ອເນາະ ສຶກສາເບິ່ງຂໍ້ມູນຢູ່ນຳຢູທູບເນາະ ແລ້ວກໍຊິມາເຮັດລອງເບິ່ງວ່າຊິເປັນບໍ່. ໄປຕິດຕາມກັນເດີ ໄປ. ເລີ່ມທຳອິດເຮົາກໍຊິມາລ້າງທຳຄວາມສະອາດກ່ອນ. ເພິ່ນຂໍມາໄດ້ສາມສີ່ມື້ແລ້ວເນາະ ບໍ່ມີເວລາໄດ້ເຮັດໃຫ້ເບິ່ງ. ຝົນກໍຕົກແດ່ ໜາວກໍໜາວ. ມື້ນີ້ຖືວ່າອາກາດດີ ແດດອອກແຕ່ເຊົ້າໆ. ຫຼັງຈາກທີ່ລູກເມຍໄປໂຮງຮຽນແລ້ວ ເຮົາກໍມາລົງມືເຮັດເນາະ ຖ່າຍຄລິບທອດຂາໄກ່ຊຸບແປ້ງເນາະ ຕາມທີ່ເອັຟຊີເພິ່ນຂໍມາ. ເວົ້າຖືກເວົ້າຜິດກໍຂໍອະໄພເດີ ບໍ່ເຄີຍເຮັດຈັກເທື່ອເນາະເມນູນີ້. ຫຼັງຈາກທີ່ລ້າງທຳຄວາມສະອາດແລ້ວ ກໍຊິເອົາມາບັ້ນແບບນີ້ ເພື່ອໃຫ້ມັນສຸກຮອດຂ້າງໃນເນາະ. ຈະບັ້ນທັງສອງຂາເລີຍ. ຊີ້ນໄກ່ກໍເຢັນໆ ເພາະເອົາໃສ່ຕູ້ເຢັນເນາະ ເຮົາກໍອອກຕູ້ເຢັນມາ ໄປລ້າງນ້ຳກອກ ນ້ຳກອກກໍບາກເຢັນໆ. ຫຼັງຈາກທີ່ບັ້ນຮຽບຮ້ອຍແລ້ວ ກໍຊິເອົາມາແຊ່ໃສ່ນ້ຳແບບນີ້ ແລ້ວກໍເອົາແປ້ງໂຮຍລົງໄປເນາະ. ອັນນີ້ເບິ່ງຈາກຢູທູບເດີ ລອກແບບສູດເຂົາມາເນາະ ຄິດເອງບໍ່ໄດ້ດອກ ເມນູນີ້ບໍ່ເຄີຍເຮັດເນາະ. ກໍຊິເອົາແປ້ງໂຮຍໃສ່ໜ້ອຍໜຶ່ງແບບນີ້ ແລ້ວກໍຄົນຂະຍີ້ຂະຍີ້ເຂົ້າ ແລ້ວກໍຊິເອົາຂະໜໍ່ໃສ່ເນາະ ຂະໜໍ່ລົດດີໃສ່ ຈະແມັກກີ້ໃສ່ໜ້ອຍໜຶ່ງ ແລ້ວມາຕາມດ້ວຍຜົງນົວເນາະ. ເອົາຜົງນົວໃສ່ໜ້ອຍໜຶ່ງ ຂາດແປ້ງນົວກໍບໍ່ໄດ້ອີກ ວ່າຕິດແລ້ວ. ສາລະພາບດີໆ ຜູ້ໃດໄດ້ຂາດແປ້ງນົວບໍ່ໄດ້ນີ້ ໜຶ່ງໃນນັ້ນກໍຄືຂ້າພະເຈົ້າເນາະ. ຫຼັງຈາກທີ່ວ່າເຮົາຂະຍຳຂະຍີ້ໄດ້ທີ່ແລ້ວ ກໍຊິເອົາມາພັກໄວ້ໃນຕູ້ເຢັນປະມານ 2 ຊົ່ວໂມງເນາະ ໃຫ້ເຄື່ອງປຸງມັນຊຶມເຂົ້າເນື້ອເຂົ້າໜັງ ແລ້ວຈຶ່ງຊິເອົາມາທອດ. ລະຫວ່າງນີ້ເຮົາກໍຊິມາຕາກເຄື່ອງຖ້າເນາະ. ມື້ວານນີ້ເອົາຈັກຊັກເຄື່ອງໄປແປງ ຈັກຊັກເຄື່ອງດີແລ້ວກໍແຄ້ນແດ່ ຊິໄດ້ຊັກຈັກ ບໍ່ໄດ້ຊັກມືເນາະ ເພາະຊ່ວງຍາມໜາວເດ້ ຊັກມືນີ້ ໂອ້ຍ ຄວາມລຳບາກແຫຼະ ທັງເຢັນທັງນັ້ນເນາະ. ຈັກຊັກເຄື່ອງກໍສາມມື້ດີສີ່ມື້ເພຢູ່ ໄປແປງນັບເທື່ອບໍ່ຫຼອນລະ. ມື້ນີ້ທ້ອງຟ້າແຈ່ມໃສດີ ແດດອອກແຕ່ເຊົ້າໆ ເໝາະກັບການຕາກເຄື່ອງຕາກຂອງຂະໜາດ. ສອງສາມມື້ຫຼັງນີ້ ໂອ້ຍ ຄວາມໜາວ ຝົນກໍຕົກແດ່ ນອນກາງຄືນນີ້ເຈັບຂາປັ້ນຂາ ຄືນໃດກໍຈົນບໍ່ໄດ້ນອນ. ສຳລັບຂ້ອຍນີ້ ລະດູໜາວເປັນລະດູແຫ່ງການເຈັບປວດເນາະ ເພາະວ່າອາກາດເຢັນ ມາກະທົບເສັ້ນປະສາດ ກະທົບແຂ້ງຂາເນາະ. ຂານີ້ເຢັນໆ ໄດ້ເຫັນນຸ່ງໂຊງຢູ່ແບບນີ້ ເຈັບຕອດນຶກໆຢູ່. ຄັນວ່າເຮັດວຽກເຮັດງານແບບນີ້ ຂ້ອຍລືມໄປ ຄັນຢູ່ລ້າໆນີ້ ໂອ້ຍ ເຈັບຈົນຊິໄຫ້ພຸ້ນແຫຼະ. ນີ້ກໍຄືເຫດຜົນໜຶ່ງທີ່ຂ້ອຍມັກເຮັດວຽກເຮັດງານເນາະ ກໍເພື່ອເຮັດໃຫ້ລືມຄວາມເຈັບຄວາມປວດ. ຫຼັງຈາກຕາກເຄື່ອງແລ້ວໆ ກໍຊິມາເຊັກເບິ່ງອໍເດີທີ່ລູກຄ້າສັ່ງເນາະ. ຂອບໃຈຫຼາຍໆເດີ ຂອບໃຈທຸກໆການອຸດໜູນເນາະ. ມື້ນີ້ກໍມີຢູ່ 10 ປາຍອໍເດີ ເກືອບເຂົ້າ 20 ເນາະ. ໃຜທີ່ມັກລົດເຜັດນີ້ແນະນຳສີແດງເດີ ເຜັດແຊບເນາະ. ຮອງລົງມາກໍແມ່ນສີຂຽວ ຮອງລົງມາກໍແມ່ນສີສົ້ມ. ຝາກອຸດໜູນແດ່ເດີ. ຄົບ 2 ຊົ່ວໂມງເປັນທີ່ຮຽບຮ້ອຍ ເຮົາກໍຊິມາລົງມືທອດຂາໄກ່ເລີຍ. ຂະນະນີ້ກໍເດັກນ້ອຍກໍກຽມຊິເລີກໂຮງຮຽນແລ້ວແຫຼະເນາະ. ຕອນນີ້ກໍ 11 ໂມງປາຍແລ້ວ ຊິມາໂຊຝີມືເນາະ ເປັນເມນູແລກອີກ ຈື່ມາຈາກຢູທູບເນາະ ຄືວ່າຫັ້ນແຫຼະ. ອັນດັບແລກເຮົາກໍຊິມາເອົາອອກຈາກນ້ຳເຮົາໝັກມື້ກີ້ເນາະ ແລ້ວກໍຊິມາຈຸບນ້ຳແປ້ງອີກບາດໜຶ່ງເນາະ ແລ້ວກໍຊິມາຈຸບແປ້ງແບບນີ້ ຈຸບແປ້ງ ແລ້ວກໍຊິມາຈຸບນ້ຳ ແລ້ວກໍມາຈຸບແປ້ງ ຈຸບນ້ຳ ຈຸບແປ້ງ ຈຸບນ້ຳແບບນີ້ເນາະ ສາມເທື່ອສີ່ເທື່ອ ໃຫ້ແປ້ງເປັນເກັດເປັນເກັດ. ແຕ່ຮູ້ສຶກວ່າແປ້ງທອດບໍ່ພໍເນາະ ເມຍຊື້ແປ້ງມາແຕ່ຖົງດຽວ ຊື້ມາສອງຖົງໜ້າຈະພໍດີເລີຍ. ຂາໄກ່ເກືອກແປ້ງເຮົາກໍພັກໄວ້ກ່ອນເນາະ ຊິມາຄ້າງໝໍ້ນ້ຳມັນ ເລັ່ງໄຟອ່ອນໆ ນ້ຳມັນຮ້ອນໄດ້ທີ່ ແລ້ວກໍເອົາຂາໄກ່ລົງເນາະ. ລໍລຸ້ນໄປນຳກັນເດີ ຕື່ນເຕັ້ນຄືກັນ ບໍ່ເຄີຍເຮັດຈັກເທື່ອເນາະ. ເປັນຈັ່ງໃດ ເບິ່ງຕາມສາຍຕາກະພໍໄປຕາມສູດຢູ່ບໍ່? ຂໍຜູ້ຊ່ຽວຊານມາຄອມເມັນບອກແດ່ ພໍໄດ້ຢູ່ບໍ່? ເຄື່ອງປຸງເຄື່ອງເອືອບນີ້ຈະບໍ່ຄົບປານໃດເນາະ ຍັງຂາດພິກໄທ ແລ້ວກະຜົງບາບິກ້າເນາະ ແມ່ນບໍ່? ອັນເປັນຜົງສີແດງ ສີເຫຼືອງໆຫັ້ນ ເວລາເອົາຄົນໃສ່ແລ້ວ ເອົາມາທອດແລ້ວມັນເປັນສີເຫຼືອງ ໜ້າກິນຫັ້ນນະ. ຕອນນີ້ກໍເລີ່ມມີສີສັນແລ້ວເນາະ ເລີ່ມແຮມ ເລີ່ມເປັນສີແດງແລ້ວ ໜ້າກິນຂຶ້ນກວ່າເກົ່າແລ້ວ ກໍມີກິ່ນຫອມຢູ່ວ່າແລ້ວກະ. ລູກເມຍກໍພໍດີເລີກໂຮງຮຽນມາເນາະ ກໍພໍດີໄດ້ທີ່. ສອງນ້ອງເອື້ອຍເພິ່ນກໍຝາກຄວາມຫວັງໄວ້ນຳພໍ່ຂະໜາດໃດ ເພິ່ນວ່າເລີກໂຮງຮຽນມາແລ້ວຊິມາກິນ ເພິ່ນວ່າເນາະ ເຮັດແຊບໆໄວ້ຖ້າ. ເຫັນແລ້ວກໍດີໃຈ ພາກັນແລ່ນມາເນາະ ມາເບິ່ງວ່າໜ້າຕາໄກ່ທອດຂອງພໍ່ເຮັດມັນຊິເປັນແບບໃດ ຊິສູ້ອັນເຂົາຂາຍຢູ່ຕະຫຼາດໄດ້ບໍ່? ເພິ່ນວ່າກໍຄ້າຍໆຄືຢູ່ ເພິ່ນວ່າ ແຕ່ວ່າລົດຊາດມັນຈະໄປແບບດຽວກັນບໍ່ ກໍລໍຖ້າຕິດຕາມເບິ່ງເນາະ. ຕອນນີ້ກໍຖືວ່າສຸກໄດ້ທີ່ແລ້ວ ຕັກໃສ່ຈານເສີບເລີຍ. ເດັກໆກໍຫິວເຂົ້າແຮງ ກຽມໄປເບິ່ງຣີແອັກຊັນນຳກັນເດີ ວ່າຊິເປັນແບບໃດ ຊິຖືກປາກຖືກໃຈເພິ່ນບໍ່. ຂອບໃຈເອັຟຊີຄົນນີ້ຫຼາຍໆເດີ ທີ່ໂອນເງິນມາໃຫ້ເຮົາຊື້ອັນຂາໄກ່ເອັຟຊີເນາະ ເຮົາຂອບໃຈຫຼາຍໆເດີ. ມື້ນີ້ເຮົາກໍຈະມາຣີວິວຂາໄກ່ເດີທຸກຄົນ ນີ້ ມາຊີມເບິ່ງ. ກິນເລີຍ. ແຊບບໍ່? ກອບໆ. ເປັນໃດ? ເພິ່ນວ່າແຊບ ເພິ່ນວ່າ ຂາໄກ່ເອັຟຊີ ຍົກໂປ້ໃຫ້ເລີຍ. ສອງນ້ອງເອື້ອຍເພິ່ນວ່າບໍ່ຜິດຫວັງເລີຍ ທີ່ຕັ້ງໃຈລໍຖ້າກິນ. ລົງຄລິບໃຫ້ເບິ່ງແດ່ເດີ. ເມນູຕໍ່ໄປຊິເຮັດຫຍັງກໍຄອມເມັນມາໄດ້ເນາະ. ຂອບໃຈຫຼາຍໆເດີ ທີ່ສະໜັບສະໜູນໂອນນ້ຳໃຈມາໃນຄັ້ງນີ້. ໃຫ້ເອຈິກັບນ້ອງເປັດເພິ່ນເຮັດຄລິບກິນຂາໄກ່ທອດເນາະ. ຂອບອົກຂອບໃຈຫຼາຍ ຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍລ່ຳລວຍເດີ.